ຄັບ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັນຄືເກົ່າພີ່ນ້ອງກັບຊ່ອງບ່າວຜູ້ໄທ ຈ່ອຍມາແລ້ວພີ່ນ້ອງເອີຍ ຈ່ອຍແດ່ ໜ້າກະໂຊມພີ່ນ້ອງ. ໄປໄທເຮັດງານ 10 ມື້ ໄປປະມານ 20 ວັນ ໄດ້ເຮັດງານ 10 ກວ່າມື້ ກັບມາໄຂ່ແຕກພີ່ນ້ອງ ຈ່ອຍກວ່າເກົ່າ. ເຄີຍ 62 63 ເຫຼືອຢູ່ 56 ຈ່ອຍແຮງເລີຍພີ່ນ້ອງ ເປັນໄຂ້ພີ່ນ້ອງ. ງານ 10 ມື້ກະພໍແຕ່ຄ່າລົດກັບມາ. ແດດໂພດພີ່ນ້ອງ ໄປເຮັດງານນີ້ ເກັບຜົນລະໄມ້ ບໍ່ພໍໄດ້ອີ່ຫຍັງ ພໍໄດ້ເອົາໄຂ່ມາ ເກືອບຕາຍ ສາມພໍ່ລູກໄຂ່ແຕກ. ຍັງບໍ່ເຊົາຢູ່ຕອນນີ້ ເຈັບຄໍ ຫວັດລົງຄໍພີ່ນ້ອງ ຄໍເພດານ. ໄປຫາໝໍຢູ່ໄທກະ ເຂົານ້ຳເກືອເຂົາອີ່ຫຍັງ ເຂົາບໍ່ເຊົາ ມາຢູ່ ຫາຢູ່ລາວອີກພີ່ນ້ອງ ກະຍັງບໍ່ຢາກເຊົາຢູ່. ໂທດບໍ່ເປັນເນາະ ຊີວິດເຮົານີ້ ໂອ້ ໜ້າຈະໂຊມເລີຍ ກາກວາກເລີຍ. ເຂົາເຈົ້າເຫັນກະທ້ວງ ຈ່ອຍແທ້ເຂົາເຈົ້າວ່າ. ຈ່ອຍແຮງພີ່ນ້ອງ ນ້ຳໜັກລົດຫຼາຍອີ່ຫຼີ 6-7 ໂລພຸ້ນເນາະ. ໄຂ້ໄດ້ຄໍພັດມາເຈັບອັນນີ້ພີ່ນ້ອງ ເວລານອນກໍນອນຕື່ນມາແລ້ວເຈັບສັນຫຼັງ ຈັກເປັນຫຍັງພີ່ນ້ອງ ຫາຍໃຈກໍເຈັບໃນທ້ອງນ້ອຍນີ້ ຈັກເປັນໂລກອີ່ຫຍັງກັນແນ່. ມີແຕ່ໂລກພີ່ນ້ອງເອີຍ ໃກ້ແລ້ວຄັນນີ້ ໃກ້ຊິຕາຍແລ້ວຄັນນີ້ເນາະພີ່ນ້ອງ ມີແຕ່ໂລກ. ໄປຫາໝໍກໍຄືວ່າແຫຼະພີ່ນ້ອງເອີຍ ໄປໂຮງໝໍກໍເພິ່ນບໍ່ອັນນັ້ນດອກ ເພິ່ນບໍ່ເອັກໃຫ້ເຮົາດອກ. ຂະໜາດຄໍເພດານເພິ່ນກໍຍັງບໍ່ໄດ້ເຫັນ ຈັດຢາໃຫ້ກິນຊື່ໆ ກໍມາ ອັນເຕັກແລ້ວເຈັບແບບນີ້ແລ້ວແລ້ວ ເພິ່ນຍັງບໍ່ເອັກຊ້ຳພີ່ນ້ອງ ນອກຈາກຄລີນິກ ເສຍເງິນຢ່າງດຽວພີ່ນ້ອງ ເສຍເງິນພຸ້ນ ເພິ່ນຈັ່ງໄວພີ່ນ້ອງ. ແດດຮ້ອນອີ່ຫຼີ ສຽງຈົນແຫບ ກ້ອງກໍມົວດອກພີ່ນ້ອງ ໂທລະສັບກໍ 7-8 ປີລະ 7 ປີລະພີ່ນ້ອງ ໂທລະສັບກໍ 6-7 ປີແລ້ວເນາະ. ໂອ້ຍ ບໍ່ຄ່ອຍໄດ້ຖ່າຍຊ່ວງ ບໍ່ແມ່ນຊ່ວງນີ້ດອກ ເປັນໄດ້ເດືອນແລ້ວພີ່ນ້ອງ ບໍ່ໄດ້ຖ່າຍຄລິບເລີຍ ບໍ່ມີເງິນຊິເຕີມເນັດ ຄຶດມື້ແລ້ວກໍຖ່າຍ. ອາດຈະຈ່ອຍໝົດ ໂອ້ຍ ລາວນັ່ງແບບນີ້ນະພີ່ນ້ອງ ລຸກມາລະ ເຈັບແລ້ວນະພີ່ນ້ອງ ເຈັບໃສ່ຕົວນີ້ນະພີ່ນ້ອງ ເບິ່ງເຈັບຕົວຂ້າງນີ້ກັບຂ້າງສັນຫຼັງຂ້າງຂວາພີ່ນ້ອງ ເຈັບຕີດຕີດນີ້ ຕີແຮງກໍບໍ່ໄດ້. ຕອນນີ້ກໍ 4 ໂມງແລງ ໝໍ້ໜຶ້ງເຂົ້າເຮົາພີ່ນ້ອງ ຕູບນ້ອຍ ຕູບນ້ອຍ ປ່ຽນໃໝ່. ຄົວເຄື່ອນທີ່. ສຽງບັ້ງໄຟ 10 ລ້ານຕຶ້ມຂຶ້ນອີກລະ ນັ້ນ ໂອ້. ໄຟແຕກຕຶງຕາງຕາງ. ມື້ນີ້ເພິ່ນມີງານບຸນພີ່ນ້ອງ ບ້ານໃກ້ຄຽງແຫຼະ ບັ້ງໄຟ 10 ລ້ານເພິ່ນວ່າ. ໄດ້ໄປແລ້ວ. ແມ່ນສຽງ ຂີ່ແລ້ວ ລົດເພິ່ນຊິໝຸ່ນນະ ເອີຍ ນີ້ນະ ຂີ່ນະ ມັນຊິໝຸ່ນນະ. ລົດນ້ອຍໆກໍຂີ່ນະ ເອີຍ ນີ້ນະ ມັນຊິໝຸ່ນນະ. ເຂົາຕິດ ບໍ່ໃສ່ ບໍ່ໃສ່ ມັນໝຸ່ນແລ້ວ. ເຈົ້າຂີ່ເປັນຢູ່ ບໍ່ຕ້ອງໃສ່ລໍ້ດອກ. ບໍ່ ບໍ່. ໄມ້ພີ່ນ້ອງເອີຍ ລົງພູກັນເລີຍບາດນີ້ ໃຫຍ່ອີ່ຫຼີເນາະ. ມີສອງອັນນີ້ບໍ່? ສາມສີ່ອັນຢູ່ໃສບາດ? ໃຫຍ່ອີ່ຫຼີ. ກິນບໍ່ໝົດດອກ ປົກໄວ້ກ່ອນ ຢ້ານແບ້ກິນ ຢ້ານງົວກິນພີ່ນ້ອງເອີຍ. ນີ້ກໍໃຫຍ່ຄືກັນເດ້ ຕັ້ງຂະໝົກ. ແໜງກໍມີຢູ່ເດ້ ແຕ່ບໍ່ຫຼາຍ ແໜງມັນ ແໜງຂະລໍຂະແຫຼ. ໂທ້ ກໍມັນຊິປະມານລະຕົ້ນມັນພີ່ນ້ອງເອີຍ. ທົ່ງນາຍາມແລ້ງຊິປະມານແຫຼະພີ່ນ້ອງເອີຍ ແຫ້ງກະເລິ້ນຢູ່ ຫຼຽວໄປກໍມີແຕ່ຂີ້ງົວ ກ້ອນຂີ້ງົວເຕັມຢູ່. ກ້ວຍ ໂອ້ຍ ເດີນກ້ວຍຍາມແລ້ງເນາະ ເປັນຕາບໍ່ໃຫຍ່ພີ່ນ້ອງເອີຍ. ປາດ ໄກ່ກິນ ອັນນີ້ໝົດເລີຍ ໄກ່ກິນຕາຍແທ້ ໝົດປຸ້ຍຢູ່ນີ້ນະ ໄກ່ກິນ. ໄປຊິຫາຍໄປບ້ານ ໄປ ໄກ່ລັກກິນພີ່ນ້ອງເອີຍ ໄກ່ກໍມັກຜັກບົວ ໂອ້ຍ ຕົ້ມໄກ່ກິນແທ້ບໍ່. ໄປແລ້ວພີ່ນ້ອງ ຢ່າລືມກົດໄລກົດແຊພີ່ນ້ອງ ກົດໄລກົດແຊ ກົດຕິດຕາມ ກົດກະດິ່ງເນາະ ເພື່ອຊິບໍ່ພາດຄລິບໃໝ່ໆ. ສະບາຍດີ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ.